ສະບາຍດີທຸກຄົນ, ຄລິບນີ້ກໍໄຮ້ສາລະແດ່ຈັກໜ່ອຍເນາະ, ຄລິບອວດຜົວ ພ້ອມດ້ວຍຂໍ້ກົດໝາຍຄຸ້ມຄອງຜູ້ຍິງໃນອາເມລິກາ ແລະ ຂໍ້ກົດໝາຍຢ່າຮ້າງໃນອາເມລິກາເນາະ. ກ່ອນອື່ນກໍອວດຜົວກ່ອນເນາະ. ໂອ້ຍ ຜົວຂ້ອຍນີ້ດີເລີດປະເສີດສີ ເຊົາໝູ່ພວກທີ່ຂີ້ເຫຼົ້າເມົາຢາ ທັອກຊິກ ດູຖູກດູໝິ່ນອີ່ຫຍັງກັນ ບລາໆ ຕ່າງໆນານາເນາະ. ສຸຂະພາບຈິດ ສຸຂະພາບກາຍໃຈກໍດີຂຶ້ນ ໃຊ້ຄວາມສຸກບັ້ນປາຍຊີວິດຢູ່ກັບລູກກັບເມຍ. ໂອ້ຍ ຄັນບໍ່ມີໃຜມາເຊືອກເລືອກສອດຫຼອດແສດແຫຼກ ກໍຖືວ່າຮູ້ຄວາມຫຼາຍເນາະ. ນັບຖືເປັນພໍ່ຜູ້ທີສອງ ເປັນເທວະດາຂອງບ້ານ. ໂອ້ຍ ໃສ່ໃຈເມຍ ແລະ ລູກໆນີ້ດີເລີດ ເທວະດາບົນດິນເນາະ. ໂອ້ຍ ມີຫຍັງກໍໃຫ້ເມຍເບິດ. ເອົາຊື່ເມຍເຂົ້າແບັງ ເອົາຊື່ເມຍເຂົ້າເຮືອນ ເອົາຊື່ເມຍເຂົ້າລົດສອງຄັນ ພອດຕ່າງໆນານາ ກໍເອົາອອກມາໃສ່ຊື່ເມຍໃນພອດເມຍເບິດເນາະ ເພື່ອເປັນການປ້ອງກັນ ເພື່ອຜົວຕາຍ. ມັນຈະມີຂໍ້ກົດໝາຍໜຶ່ງ ຖ້າຜົວຕາຍ ພີ່ນ້ອງຜົວຈະສາມາດມາຟ້ອງແບ່ງສົມບັດໄດ້ 25% ເນາະ. ທຸກຢ່າງແມ່ນໃສ່ຊື່ເມຍເບິດ ບໍ່ມີໃຫ້ມາວ່າ ຜົວຕາຍແລ້ວ ພີ່ນ້ອງທາງເມຍມາຟ້ອງແບ່ງສົມບັດໄດ້ 25% ທຸກຢ່າງເປັນຂອງເມຍ ແລະ ລູກໝົດເລີຍເນາະ. ດີເລີດປະເສີດສີຫຼາຍເນາະ. ໂອ້ຍ ແຕ່ອັນໃດກໍບໍ່ແນ່ບໍ່ນອນເນາະ. ຖ້າມື້ໃດມື້ໜຶ່ງປະກັນ ຢ່າຮ້າງກັນມາ ທຸກຢ່າງສິນສົມລົດ ຕາມຂໍ້ກົດໝາຍ 10 ປີ ທະບຽນສົມລົດ 10 ປີ ຊັບສິນທຸກຢ່າງແບ່ງເຄິ່ງ 50-50 ເນາະ. ແຕ່ທຸກມື້ນີ້ຂໍ້ກົດໝາຍກໍບໍ່ໄດ້ຄືເກົ່າ ອາດຈະແມຣີກັນ 5 ປີ 10 ປີ ອາດຈະແບ່ງສົມບັດກັນໄດ້ເຄິ່ງໜຶ່ງ ຖ້າຢ່າຮ້າງກັນໄປ. ຖ້າມີລູກນຳກັນແຮ່ງສຳຄັນຫຼາຍ ລູກເປັນອາເມລິກັນຊິຕິເຊັນເນາະ. ຖ້າຜົວຢາກຢ່າຮ້າງກັບເຮົາ ຟ້ອງຢ່າ ຫາເລື່ອງຫາຄວາມວ່າເຮົາມີຊູ້ມີຜູ້ບ່າວ ເຮົາຈະຖືກຫຼືຜິດກະຢ່າ. ຖ້າຜົວບໍ່ມີຫຼັກຖານວ່າເຮົາໄປຈູບປາກກັບພວກບ່າວ ຫຼືນອນໂຄມກັນບົນຕຽງຫັ້ນນະ ບໍ່ມີຮູບບໍ່ມີຫຼັກຖານໄປຟ້ອງ ແມ່ນຟ້ອງບໍ່ໄດ້ເນາະ. ກົດໝາຍຂອງອາເມລິກາຈະຄຸ້ມຄອງຜູ້ຍິງເປັນພິເສດທີ່ສຸດເນາະ. ແຮ່ງເຮົາມີລູກມີເຕົ້າເນາະ ເຮົານີ້ເປັນຜູ້ຍິງ ເຮົານີ້ແຮ່ງສາມາດຟ້ອງຢ່າຜົວໄດ້ຕະຫຼອດເວລາ. ແມ້ແຕ່ຜົວບໍ່ເອົາໃຈໃສ່ ຜົວດ່າ ຜົວດູຖູກດູໝິ່ນ ທຳຮ້າຍຈິດໃຈເຮົາ ເຮົາກໍຟ້ອງຢ່າໄດ້. ຜົວບໍ່ໃຫ້ຄວາມສຸກເຮົາ ຜົວເຖົ້ານອນນຳເຮົາບໍ່ໄດ້ ເຮົາກໍສາມາດຟ້ອງຢ່າໄດ້ເນາະ ຕາມກົດໝາຍ. ຖ້າຜົວທຳຮ້າຍຮ່າງກາຍ ເຮົາມີບາດແຜ ໄປໂຮງໝໍໂລດ ໄປເອົາໜັງສືຖືກທຳຮ້າຍຮ່າງກາຍ ມີບາດແຜແທ້ ແລ້ວກໍໄປແຈ້ງຄວາມໃຫ້ຕຳຫຼວດຊ່ວຍເຫຼືອ ແຮ່ງສາມາດຟ້ອງຢ່າໄດ້ແບບ ສາມາດຟ້ອງເອົາລູກມາເປັນຂອງເຮົາໄດ້. ເຮົາມີສິດຕາຍໂຕ ເຮົາເປັນແມ່ເນາະ ລູກຫັ້ນຕ້ອງຢູ່ກັບແມ່. ຟ້ອງໄດ້ ຖ້າຜົວທຳຮ້າຍຈິດໃຈຕ່າງໆນານາ ດູຖູກດູໝິ່ນ ດ່າພໍ່ດ່າແມ່ເຮົາ ດູຖູກເຮົາສາລະພັດຜິດ ທຳຮ້າຍຈິດໃຈເຮົາ ເຮົາກໍສາມາດຟ້ອງຢ່າໄດ້. ໃຫ້ຜົວຫັ້ນຈ່າຍຊາຍຊັບພອດ ຢ່າຍອມແພ້ ຢ່າໄປຍອມເຊັນໜັງສືໃດໆ. ຖ້າຜົວຊິໄລ່ເຮົາໜີຄືໝູຄືໝາ ຄືລູກບໍ່ມີພໍ່ມີແມ່ ໃຫ້ເຮົາເຊັນໜັງສືໄປແຕ່ໂຕ ໂດຍບໍ່ເອົາຫຍັງ ຢ່າເຮັດເດັດຂາດ. ເຮົາຢ່າເສຍປຽບ ຢ່າເສຍຫາຍ ຢ່າຕາຍຟຣີ. ເຮົາມາຢູ່ບ້ານເພິ່ນ ຂາດພີ່ຂາດນ້ອງ ບໍ່ມີທີ່ເພິ່ງ ໂຕຄົນດຽວ ໄກພໍ່ໄກແມ່ ເຮົາແຮ່ງຕ້ອງສູ້ເພື່ອໂຕເອງ ແຮ່ງຮັກໂຕເອງເນາະ. ກ່ອນອື່ນກໍໄປຫາຕຳຫຼວດ Call 911 ເຂົາມີວິທີຊ່ວຍເຫຼືອເຮົາວ່າເຮົາຕ້ອງການຫຍັງ. ດຽວນີ້ຜົວເມຍບໍ່ຮັກກັນແລ້ວ ມີແຕ່ຄວາມແຕກແຍກ ອາດຈະເກີດອັນຕະລາຍຕໍ່ເຮົາ ໃຫ້ເຂົາຊ່ອຍ ເຂົາກໍຈະຕິດຕໍ່ ເຂົາຊອກທະນາຍໃຫ້ Homeland Security Department of Justice ໄປ ໂທຫາຕຳຫຼວດໃຫ້ເຂົາຊ່ອຍວ່າເຮົາໂຕຄົນດຽວ ບໍ່ມີພີ່ ບໍ່ມີນ້ອງ ບໍ່ມີບ່ອນເພິ່ງພາອາໄສ ແຕ່ເຮົາມີລູກເປັນອາເມລິກັນຊິຕິເຊັນ ໃຫ້ເຂົາຊ່ວຍເຫຼືອທຸກສິ່ງທຸກຢ່າງ ສູ້ຈົນເຕັມທີ່ ຊິເກີດຫຍັງຂຶ້ນກະຢ່າ. ຂ້ອຍເປັນອາເມລິກັນຊິຕິເຊັນ ທຸກຢ່າງມັນງ່າຍສະບາຍ. ແຕ່ຜູ້ໃດທີ່ບໍ່ທັນໄດ້ເປັນອາເມລິກັນຊິຕິເຊັນ ຫຼືມີກຣີນຄາດ 10 ປີ ຍັງບໍ່ທັນຕໍ່ ຜົວຊິໄລ່ໜີຄືໝູຄືໝາ ຜົວບໍ່ຕໍ່ໃຫ້ ຜົວຊິໄລ່ເມືອເມືອງລາວ ຈັ່ງຊັ້ນຈັ່ງຊີ້ ເອົາແຕ່ເຂົາຊິຂູ່ໃຫ້ຍອມເຊັນໜີແຕ່ໂຕຫັ້ນນະ ຢ່າເຮັດເດັດຂາດ. ໃຫ້ Call 911 ເຂົາຊ່ອຍ ເຂົາຮັກຊ່ອຍຕິດຕໍ່ໄປຕ່າງໆນານາ ຂໍທະນາຍ ທະນາຍຟຣີກະມີ ບ່ອນໃດຊ່ອຍໄດ້. ຂ້ອຍມີວຽກເຮັດ 2 ປີແລ້ວ ຂ້ອຍສາມາດຊັບພອດຕໍ່ກຣີນຄາດ 10 ປີຂ້ອຍໄດ້ບໍ່? ຂ້ອຍສາມາດຟ້ອງເອົາຄ່າລ້ຽງດູລູກກັບຜົວໄດ້ບໍ່? ຂ້ອຍສາມາດຢູ່ເຮືອນ low income ຈາກລັດຖະບານໄດ້ບໍ່? ຊ່ວຍເຫຼືອຊອກຫາໃຫ້ຂ້ອຍໄດ້ບໍ່? ທຸກສິ່ງທຸກຢ່າງ ຮຽກຮ້ອງໃຫ້ເຖິງທີ່ສຸດ ມັນບໍ່ໄດ້ຈັ່ງຍອມຈຳນົນ. ສູ້ເພື່ອຕົວເອງຈົນເຖິງທີ່ສຸດ. ຖືວ່າຄລິບນີ້ອາດຈະມີປະໂຫຍດຕໍ່ຜູ້ຍິງລາວເຮົາ ຫຼື ຜູ້ຍິງປະເທດຕ່າງໆທີ່ຢູ່ໃນອາເມລິກາເນາະ ເພາະກົດໝາຍອາເມລິກາຄຸ້ມຄອງຜູ້ຍິງເຮົາເຕັມທີ່ເນາະ. ຜູ້ຊາຍບໍ່ມີສິດໃດໆ ແຮ່ງເຮົາມີລູກ ສິດທິໃນການລ້ຽງລູກແຮ່ງແມ່ນຂອງແມ່ແຕ່ພຽງຜູ້ດຽວເນາະ.